ສຸດຫຼຽງ ແລະ ສຸດຫຼຽງທີ່ວ່າເຮົາມີຄວາມເຊື່ອໝັ້ນເນາະ ແມ່ນເຮົາຈະໃຊ້ສຸດຫຼຽງເນາະ ສີມະຫັດສະຈັນເນາະ ຂອງບໍລິສັດລຳເປົາເນາະ. ນີ້ເນາະ ມັນຈະມີໂຕເອີ້ນວ່າສີຂວດນີ້ເນາະ ເປັນສຸດຫຼຽງສີມະຫັດສະຈັນເນາະ ຈະໃຊ້ໂຕນີ້ໃນການລ້ຽງ ແລ້ວກະດູແລໄກ່ເນາະ ເປັນສຸດຫຼຽງທີ່ວ່າ ຄິດວ່າໄດ້ມາດຕະຖານເນາະ ທີ່ວ່າເຮົາ ທາງທີມງານເຮົາໝັ້ນໃຈວ່າເຮົາໃຊ້ມາແລ້ວ ເຮົາໄປແຂ່ງຂັນເທື່ອໃດເນາະ ເຮົາກໍສາມາດຊະນະເນາະ ຖືວ່າຜົນການແຂ່ງຂັນເນາະ ມີໂອກາດທີ່ຈະຊະນະສູງເນາະ ເພາະວ່າໄກ່ເຮົາມີຄວາມສົມບູນເນາະ ພຽບພ້ອມເນາະ ບໍ່ວ່າຮ່າງກາຍເນາະ ທັງຮ່າງກາຍເນາະ ກຳລັງຕ່າງໆເນາະ ມີຄົບຖ້ວນເນາະ. ຖ້າມີໂອກາດ ມີຂໍ້ມູນໃໝ່ໆເນາະ ມີເນື້ອຫາດີໆເນາະ ຂ້າພະເຈົ້າຈະມາເຮັດຄລິບວິດີໂອເນາະ ເພື່ອແບ່ງປັນເນາະ ສຳລັບຜູ້ທີ່ວ່າກຳລັງເລີ່ມຕົ້ນເນາະ ເລີ່ມຕົ້ນທີ່ວ່າມາຮຽນຮູ້ກ່ຽວກັບເລື່ອງໄກ່ຕີເນາະ ຕ່າງໆເນາະ ແລ້ວກະຂັ້ນຕອນຕ່າງໆເນາະ ວິທີການ ເຄັດລັບຕ່າງໆເນາະ ທີ່ວ່າເຮັດຈັ່ງໃດເຮົາຈຶ່ງຈະສ້າງຄ້າຍຂອງຕົວເອງເນາະ ໃຫ້ມັນມີຊື່ສຽງເນາະ ແລ້ວກະມີຊື່ສຽງ ແລະ ມີຜົນງານເປັນທີ່ຮັບຮູ້ເນາະ ໃນສັງຄົມອອນລາຍນີ້ໄດ້ໄວທີ່ສຸດເນາະ. ຂ້າພະເຈົ້າມີວິທີການຕ່າງໆເນາະ ທີ່ຈະມາແບ່ງປັນເນາະ. ຖ້າວ່າຜູ້ໃດທີ່ວ່າສົນໃຈເນາະ ທີ່ວ່າຢາກຮຽນຮູ້ເນາະ ມີເຄັດລັບແບບໃດເນາະ ຈຶ່ງຈະເຮັດໃຫ້ ຈະສາມາດສ້າງຄ້າຍຕົວເອງໃຫ້ມັນມີຊື່ສຽງເນາະ ແລ້ວກະເປັນທີ່ຮູ້ຈັກໃນສັງຄົມອອນລາຍເນາະ. ເຊິ່ງວ່າຂ້າພະເຈົ້າຈະກຽມເນື້ອຫາດີໆມາໃຫ້ເນາະ. ຖ້າຜູ້ໃດສົນໃຈເນາະ ໃຫ້ຄອມເມັນມາ ໃຫ້ຄອມເມັນໃຕ້ຄອມເມັນນີ້ເນາະ ແລ້ວຢາກໃຫ້ເວົ້າຕົວໃດເນາະ ຂ້າພະເຈົ້າຈະເຮັດຄລິບວິດີໂອເນາະ ເພື່ອຈະແບ່ງປັນເນາະ ເພາະວ່າສ່ຳທີ່ວ່າຂ້າພະເຈົ້າມີສ່ຳໃດ ກໍຈະໃຫ້ໄປສ່ຳນັ້ນເນາະ ເພາະວ່າຂ້າພະເຈົ້າກໍຢູ່ໃນວົງການນີ້ເນາະ ກໍປະມານທີ່ວ່າມາເຮັດຈິງໆຈັງໆເນາະ ທີ່ວ່າເລີ່ມມາລົງທຶນເຮັດເນາະ ປີກວ່າໆເອງເນາະ. ແຕ່ວ່າເລື່ອງການສຶກສາເລື່ອງຂໍ້ມູນເນາະ ຂ້າພະເຈົ້າສຶກສາຈາກຫຼາຍແຫຼ່ງເນາະ ເປັນຈາກຄ້າຍດັງໆເນາະ ຢູ່ໄທເນາະ ເຊັ່ນວ່າ ນົມໂລມີເນາະ ໂນໂກເຊນຟາມເນາະ ໄຊຍັນຟາມ ໄຊຊະນະຟາມເນາະ ເອກຈັກກະລິນຟາມ ໂຊກພັນຊາຟາມເນາະ. ເຂົ້າມາສຶກສາທຳອິດເນາະ ຂ້າພະເຈົ້າຈະເບິ່ງໝົດທຸກຢ່າງເນາະ ຍຸດທະຈັກໄກ່ຊົນເນາະ ທຸກຢ່າງທີ່ສຳຄັນກ່ຽວກັບໄກ່ຊົນ ໃນວົງການໄກ່ຊົນເນາະ ເລື່ອງການຮຽນຮູ້ຂໍ້ມູນຕ່າງໆເນາະ ອາຈານໝູຕ່າງໆເນາະ ຮຽນ ຮຽນ ສະສົມ ແລ້ວກະໄປເບິ່ງຈາກສະໜາມຕົວຈິງເນາະ ແລ້ວກະໃຊ້ຄວາມສາມາດສ່ວນຕົວເນາະ ໃນການວິເຄາະພິຈາລະນາເບິ່ງເນາະ. ສະນັ້ນຈຶ່ງມີຄຳເວົ້າໜຶ່ງທີ່ວ່າຂ້າພະເຈົ້າຄິດວ່າມັນເປັນຄວາມຈິງເນາະ ຄືວ່າ ຈົ່ງຢ່າຟັງຄວາມຊຽນເນາະ ແຕ່ທ່ານຈົ່ງເປັນຊຽນດ້ວຍຕົວຂອງທ່ານເອງເນາະ. You are the best ເນາະ ເຈົ້າຄືຊຽນ.